ນີ້ແມ່ນອາຮາມເນາະ ອາຮາມຢູ່ວັດນາທົ່ວ. ເອົາ ຂອບໃຈພໍ່. ໂອ້ ສະບາຍດີພໍ່. ໂອ້ ມານຳໄມ້ທ່າເລີຍ. ໂອ້ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອາກາສະຍັງ ພັນເຕ ວິສຸງ ວິສຸງ ຣັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ເຮົາຈະເອົາຫຼັກທຳຕ່າງໆ ສຳລັບຈິດ ປະດັບຈິດປະດັບໃຈ ເພື່ອໃຫ້ຮູ້ໃນການດຳເນີນຊີວິດຢ່າງຖືກຕ້ອງນະ. ນັ່ງສະບາຍໆໄດ້ນະ ເອົາມືລົງໄດ້ນະ ໄດ້ນະ ໄດ້ເໝືອນກັນນະ ເຮົາຊິເມື່ອຍເນາະ. ນີ້ເປັນການຟັງທຳ ການຟັງທຳໝາຍເຖິງການຮູ້ ຄູບາອາຈານອະທິບາຍທຳໃຫ້ຟັງນຳ. ອັນນີ້ສາທຸເອງກະບໍ່ແມ່ນຄົນທາງອື່ນທາງໃດນະ ກະແມ່ນຄົນຢູ່ແຖວບ້ານ ແຖວເມືອງໄຊນີ້ແຫຼະ ກະຖິ່ນຖານບ້ານເກີດ ກະຢູ່ບໍ່ນອກເໜືອຈາກເຂດເມືອງຂວ້າ ຜົ້ງສາລີນະ. ກະດີອົກດີໃຈທີ່ເຫັນພໍ່ແມ່ພີ່ນ້ອງຊາວບ້ານເອງເນາະ ກະຊື່ວ່າພະອາຈານຄຳແພງ ຈັນທະນາ ຫຼື ສາທຸ ຄຳແພງ ຈັນທະນາ ກະໄດ້ນະ ແລ້ວແຕ່ສະຖານທີ່ເພິ່ນຈະເອີ້ນ. ເວລາໄປບັນຍາຍ ເວລາໄປສອນ ເພິ່ນກະຈະເອີ້ນພະອາຈານ ເວລາຢູ່ກັບວັດກັບວາ ເພິ່ນຈະເອີ້ນສາທຸນະ. ແຕ່ວ່າເປັນສິ່ງທີ່ໜ້າພາກພູມໃຈ ເປັນຄວາມພາກພູມໃຈຂອງຊາວພຸດເຮົາ ຕັ້ງແຕ່ບັນພະບຸລຸດຂຶ້ນມາແລະ ນັບຕັ້ງແຕ່ປູ່ແຕ່ຍ່າແຕ່ຕາແຕ່ຍາຍຂຶ້ນມາ ລູກຫຼານປັດຈຸບັນນີ້ກໍເຫັນເປັນພະພຸດທະສາສະໜາຢ່າງນັ້ນເນາະ. ອັນນີ້ເຮົານີ້ໂຊກດີ ໂຊກດີທີ່ສຸດແຫຼະທີ່ມີພຸດທະສາສະໜາ. ອັນນີ້ກໍຖືວ່າລູກຫຼານເຮົາກໍຈະໄດ້ເຫັນຄວາມງົດງາມແຫ່ງວັດທະນະທຳ. ອັນນີ້ກໍເປັນວັດທະນະທຳ ແລ້ວກໍມັນກໍເປັນປະເພນີທີ່ຄວນສືບທອດ ເພາະວ່າຄຳວ່າວັດທະນະທຳເປັນສິ່ງທີ່ງົດງາມຢູ່ເດ້ເນາະ ມັນເປັນສິ່ງທີ່ງົດງາມນະ ທີ່ລູກຫຼານເຮົາຈະໄດ້ສືບທອດຕໍ່ໄປ ແລ້ວເຮົາກໍຢ່າປະຢ່າລະຢ່າຖິ້ມນະ ສິ່ງເຫຼົ່ານັ້ນເນາະ. ນັ້ນກໍເປັນສ່ວນໜຶ່ງຂອງຄວາມຮູ້ສຶກພາກພູມໃຈຂອງສາທຸເນາະ. ແລ້ວເຮົາກໍໃຫ້ໄດ້ເຮັດຕໍ່ໆໄປ ລູກຫຼານ ສົມມຸດວ່າຄັນເຮົາເຮັດຢ່າງນີ້ ລູກຫຼານເຮົາມາເຫັນ ຕໍ່ໄປເຂົາກໍຈະໄດ້ເຮັດຢ່າງນັ້ນຄືກັນ. ຊ້ຳບໍ່ໜຳ ລູກຫຼານເຮົາຈະໄດ້ໄປບວດ ບວດມາແລ້ວກໍໄດ້ສຶກສາ ຮຽນຮູ້ມາແລ້ວກໍຈະມາພັດທະນາ ແລ້ວກໍສືບໆຕໍ່ໆໄປ. ລູກຫຼານຈະບວດນີ້ຢ່າສູ່ຫ້າມເຂົາເນາະ ຄັນມີບ່ອນຢູ່ບ່ອນໄປຮຽນໄປນັ້ນກໍສົ່ງເຂົາໄປຮຽນໂລດ. ໄດ້ຍິນວ່າຢູ່ບ້ານນີ້ມີຫຼາຍເນາະ ທິບສຽງເນາະ ແມ່ນບໍ່? ຫຼາຍຢູ່ບ່ອນໃດກໍຫຼາຍຄືກັນເນາະ ທິບສຽງກໍຫຼາຍ ແຕ່ບວດແລ້ວກໍຢ່າ ສິກອອກມາແລ້ວສຸປະປະເພນີຕົນເອງນະ. ຢ່າງໜ້ອຍຄຳໄຫວ້ພະນີ້ຍັງໃຫ້ຈື່ ນຳພາລູກຫຼານ ລູກຫຼານຖາມໃຫຍ່ຂຶ້ນມາ ເພິ່ນຈະຖາມວ່າ ຍົງ ຍົງ ເຮັດດີບໍ່? ຕ້ອງບອກໂລດເນາະ ຕ້ອງບອກໂລດເນາະ ຕ້ອງບອກວ່າ ອັນນີ້ແມ່ນຂັນຫ້າເດີ ບອກ ອັນນີ້ແມ່ນເຄື່ອງໃສ່ບາດນະ ອັນນີ້ແມ່ນເຂົ້າຕົ້ມ ອັນນີ້ແມ່ນດອກໄມ້ ອັນນີ້ແມ່ນທຽນເດີ ການເຮັດບູຊົມບູຊາຕ້ອງເຮັດຢ່າງນີ້ເດີ ແລ້ວເຮົາຕ້ອງບອກຢ່າງນັ້ນເດ້. ເລື່ອງຂອງການປູກຈິດສຳນຶກໃຫ້ລູກໃຫ້ຫຼານຫັ້ນນະ ມັນບໍ່ໄດ້ຍາກເນາະ ເປັນສິ່ງງ່າຍໆ ແຕ່ຄັນເຮົາບໍ່ບອກນີ້ ບໍ່ມີຮູ້ເລີຍ ລູກຫຼານຂອງເຮົາຈະບໍ່ເຂົ້າໃຈເລີຍນະ. ອັນນັ້ນກໍໃຫ້ເຮົານັ້ນໄດ້ຝາກໄວ້ກັບລູກກັບຫຼານຕໍ່ໆໄປ. ເຮົານີ້ຈະບໍ່ໄດ້ຍືນຍົງຄົງຕົວຕະຫຼອດເວລາເດ້ເນາະ ຮອດຍາມຮອດເວລາ ຊ່ວຍກັນຫ້າມປາມບໍ່ໃຫ້ລູກຂອງເຮົານັ້ນໄປກະທຳຄວາມຊົ່ວ ຊ່ວຍກັນຫ້າມປາມບໍ່ໃຫ້ຍາດພີ່ນ້ອງຂອງເຮົານັ້ນໄປຫຼົງເຊື່ອ ໄປຫຼົງຫຼອງເນາະ. ສະນັ້ນໃຫ້ເຮົາໄດ້ຫ້າມປາມລູກໆຫຼານໆເຮົານັ້ນ ຊ່ວຍກັນເດີ. ເຈົ້າໜ້າທີ່ເພິ່ນກະໜັກແລ້ວ ຄັນເຮົາບໍ່ຄວບຄຸມຕັ້ງແຕ່ເບື້ອງຕົ້ນເລີຍ ເຈົ້າໜ້າທີ່ກໍຮັບພາລະໜ້າທີ່ ນອກຈາກເຈົ້າໜ້າທີ່ກໍສັງຄົມບ້ານເມືອງອື່ນໆກໍໄດ້ຮັບພາລະນຳ ເສຍເວລານຳລູກນຳຫຼານຂອງພວກເຮົາ ຈາກການໄປປາບປາມສະກັດກັ້ນເລື່ອງສິ່ງເຫຼົ່ານີ້ນະ. ອັນນັ້ນກໍເລື່ອງສິນຫ້າ ເລື່ອງຄຸນນະທຳນະ. ສະນັ້ນໃຫ້ເຮົາມີສະຕິຢູ່ຕະຫຼອດເວລາເດີ ທຸກໆຄົນເນາະ. ອັນນັ້ນເປັນເລື່ອງຂອງສິນຫ້າທີ່ເຮັດໃຫ້ເຮົາເປັນມະນຸດໂດຍສົມບູນແບບ ເປັນໝູ ເປັນໝາ ເປັນກາ ເປັນໄກ່ ເປັນຜີເງືອກ ເປັນພະຍານາກຕ່າງໆ ເຂົາເຫຼົ່ານັ້ນເປັນຜູ້ທີ່ຜິດສິນກັນທັງນັ້ນເລີຍ ຈຶ່ງເກີດເປັນສັດເດຍລະສານເນາະ. ນາກເຮົາຄິດວ່າເປັນສັດທີ່ສັກສິດກໍບໍ່ແມ່ນ ເພາະວ່າເຂົາອັນນັ້ນກໍຍັງຊ່ວຍເຫຼືອຕົວເອງບໍ່ໄດ້. ເຂົາປາດຖະໜາທີ່ຈະເປັນມະນຸດຄືກັນ. ໃນສະໄໝກ່ອນເນາະ ເຮົາມັກໄດ້ຍິນເນາະ ເລື່ອງການບວດຫັ້ນນະ. ພະຍານາກນີ້ ລາວມີເຫັນພະພຸດທະເຈົ້າ ເຫັນສາສະໜາຂອງພະພຸດທະເຈົ້າ ລາວເກີດສັດທາເດ້ ຢາກບວດ. ສຸດທ້າຍລາວກໍປອມຕົວ ເຄີຍໄດ້ຍິນບໍ່ຕົວນີ້ເນາະ? ລາວປອມຕົວ ລາວເກີດເປັນ ປອມຕົວເປັນຄົນນີ້ແຫຼະ ໄປບວດ. ໂອ້ ບວດແລ້ວປະຕິບັດໄປ ຮອດເວລານອນເດ້ບັດນີ້ນະ ລາວນອນລະເມີເລີຍ ເພາະວ່າເວລານາກທີ່ຈະປາກົດຕົວເປັນງູນະ ໜຶ່ງມາເວລານອນ ສອງມາເວລາຮ່ວມເພດ ແລ້ວມັນຈະປາກົດຕົວເປັນງູເລີຍ. ເມື່ອຄືນນັ້ນ ເວລາລາວນອນຫັ້ນ ພິກຂຸກໍນອນກັບລາວອົງໜຶ່ງ ຕື່ນຂຶ້ນມາແຕ່ເຊົ້າ ພິກຂຸຕື່ນກ່ອນ ເຫັນ ປ້າ ງູເຕັມຫ້ອງ ຕົວບັກໃຫຍ່ເນາະ ກໍເລີຍວ່າ ອ້າວ ເຈົ້າເປັນງູນີ້ ເຈົ້າບວດເຮັດຫຍັງນີ້ນະ? ໂອ້ ຂ້ອຍມີຄວາມສັດທາຢາກບວດຊີ້ນະ ກໍເລີຍນຳເອົາຄວາມເຫຼົ່ານັ້ນໄປບອກກັບແກ່ພະພຸດທະເຈົ້າ ເພິ່ນກໍບອກວ່າ ເຈົ້ານີ້ເປັນສັດເດຍລະສານເດີ ເຈົ້າບວດບໍ່ໄດ້ ແຕ່ວ່າເຈົ້າພະຍາຍາມປະຕິບັດສິນ ປະຕິບັດໃນຄຸນງາມຄວາມດີ ເພື່ອໃຫ້ເກີດເປັນມະນຸດ ເຂົາກໍວ່າຢ່າງນັ້ນ. ແຕ່ສ່ວນຫຼາຍຄົນເຮົາຢູ່ໃນເມືອງໃຫຍ່ນີ້ ເຂົາມັກໄປຂາບໄປໄຫວ້ພະຍານາກນີ້ ຖືວ່າຜິດຢ່າງໜັກໜາເດ້ເນາະ ບໍ່ຄວນທີ່ຈະໄປຂໍເອົາອີ່ຫຍັງກັບພະຍານາກເລີຍເນາະ. ເຮົານີ້ມີຄຸນນະທຳ ມີສິນລະທຳນະ ເຮົາພະຍາຍາມປະຕິບັດເນາະ. ກັບມາຢາມບ້ານ ແຕ່ລະປີກໍມາຢູ່ເນາະ ມາເລື້ອຍໆ ກໍມາເຮັດກິດຈະກຳສອນສິນລະທຳໃຫ້ລູກຫຼານເລື້ອຍໆ ແຕ່ກໍບໍ່ໄດ້ມາບ້ານເຮົາ ເນື່ອງດ້ວຍວ່າໄກແດ່ ແລ້ວກະເວລາມີຈຳກັດມາແຕ່ລະຄັ້ງເນາະ. ຊຸດນີ້ກະມາຢາມ ກະຈະໄດ້ເດືອນໜຶ່ງແລ້ວ ກະພໍດີສາທຸເພິ່ນມາ ກະພາກັນໄປເຮັດກິດຈະກຳຢູ່ໂຮງຮຽນ ລູກສອນສິນລະທຳໃຫ້ລູກຫຼານ. ແຕ່ພຸດທະເຈົ້າເພິ່ນວ່າ ປຸນຍາສະອຸດຈະໂຍໂຫນຕຸເນາະ ການສັ່ງສົມບຸນຍ່ອມນຳຄວາມສຸກມາໃຫ້. ສະນັ້ນຄົນເຮົາທຸກຄົນໃນໂລກນີ້ນະ ທຸກຄົນຢາກມີຄວາມສຸກແມ່ນບໍ່? ປາດຖະໜາສຸກ ຊັງທຸກ ແຕ່ວ່າມັກສຸກນະ. ສະນັ້ນເຮົາຕ້ອງເຂົ້າໃຈ ກ່ອນຈະໄປຮອດບ່ອນສິນບ່ອນທານ ເຮົາຕ້ອງເຂົ້າໃຈຄຳວ່າບຸນກ່ອນ. ເວລາລູກຫຼານຖາມວ່າ ພໍ່ ບຸນແມ່ນຫຍັງ? ເຮົາບໍ່ຊ່າງອະທິບາຍ. ສະນັ້ນການມາວັດກໍຄືກັນ ຖ້າເຮົາບໍ່ເຂົ້າໃຈວ່າບຸນແມ່ນຫຍັງ ມາວັດແລ້ວເຮົາຕ້ອງມາສ້າງສິ່ງທີ່ມີປະໂຫຍດເນາະ. ສິ່ງທີ່ມີປະໂຫຍດແນວໃດ? ຄືເຫັນພະສົງມາ ເຮົາມາຟັງທຳ ໄດ້ປະໂຫຍດບໍ່? ໄດ້ປະໂຫຍດເນາະ ໃຫ້ແກ່ເຮົາ. ເວລາເຮົາໄດ້ມາໃຫ້ທານແກ່ພະສົງ ເຮົາໄດ້ແບ່ງປັນ ເຮົາໄດ້ຈາຄະເສຍສະຫຼະ ແລ້ວກະເຮົາໄດ້ເປັນຜູ້ທີ່ອຸປະຖຳຄ້ຳຊູພະສົງ ເບິ່ງແຍງພະສົງ ແຂກຄົນໄປມາ ເຮົາໄດ້ເປັນຜູ້ທີ່ຮັກສາວັດທະນະທຳອັນດີງາມຂອງຊາດ ເຮົາໄດ້ເປັນຜູ້ທີ່ສືບທອດອາຍຸຂອງພຸດທະສາສະໜາ. ສະນັ້ນຈຶ່ງບອກວ່າມັນເປັນປະໂຫຍດເນາະ. ເນນະວາຈານະວາເຈຕະສາວາ ສັງເຄ ອຸຄັມມັງ ປະກະຕັງ ມະຍາຍັງ ສັງໂຄ ວິກັນຫາຕຸ ທະຍັນຕັງ ກາລັນຕະເລສັງ ສຸງວາສັງເຄ. ວັນນີ້ຮັບພອນເດີ ຮັບພອນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງຄັບປະ ຈັນໂທ ປະນະຣະໂສ ຍະຖາ ມະນິໂຊຕິຣະໂສ ຍະຖາ. ວິວາສັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທະປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສັກເຂ ກາເມ ຈະ ຮູເປ ເຂ ວິສິຂາ ຣັດຕະເຕ ຈັນຕະລິເຂ ວິມາເນ ທີເປ ຣະເທ ຈະ ຄາເມ ຕະໂຣ ວະນາຄາເນ ອາຣາເມ ຂິດເຕ ພູມມາ ຍັນຕຸ ເທວະ ສະຣັດທາ ລະວິສະເມ ຍັກຂາ ຄັນທັບພະນາຄາ ເຕ ທັນຕາ ສັນຕິເກ ຍັງ ມຸເນວາລະວະຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ອະຍັມພະທັນຕາ ທຳມະສະວະນະກາໂລ ອະຍັມພະທັນຕາ. Dhammassavanakālo ayaṃ bhadantā, sappadevotā okāsaratanaṃ karoma. Supaṭipanno bhagavato sāvakasaṅgho, saṅghaṃ namāmi. Ukāsa mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlaṃ yācāma. Dutiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlaṃ yācāma. Tatiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlaṃ yācāma. ຕໍ່ຢາອອກຢາຕັ້ງອົກຕັ້ງໃຈເນີ ສັງລວມກາຍວາຈາ ແລ້ວກະສະດັບສິນຕໍ່ຢາ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Buddhaṃ saraṇaṃ gacchāmi. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Tisaraṇagamanaṃ paripuṇṇaṃ. Āma bhante. Pāṇātipātā veramaṇī sikkhāpadaṃ samādiyāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Imāni pañca sikkhāpadāni. Sīlena sugatiṃ yanti, sīlena bhogasampadā, sīlena nibbutiṃ yanti, tasmā sīlaṃ visodhaye. Duṭṭhinaṃ, duṭṭhinaṃ, vata me dānaṃ, vata me dānaṃ, dānaṃ me, dānaṃ me, parisuddhaṃ, parisuddhaṃ, āsava, āsava, kkhayāvahaṃ, kkhayāvahaṃ, nibbānassaṃ, nibbānassaṃ, pataṃ hotu, pataṃ hotu, nibbāna, nibbāna, paccayo, paccayo, hotu no, hotu no, anāgate kāle, anāgate kāle. Piṇḍapātāni, piṇḍapātāni, saparivārāni, saparivārāni, paṭiggaṇhātu, paṭiggaṇhātu, amhākaṃ, amhākaṃ, dīgharattaṃ, dīgharattaṃ, hitāya, hitāya, sukhāya. Sukhāya. Sādhu, sādhu. ຄາລະວະພະນົມຢາ. ຢາກມາເລີຍ ເອົາມາເລີຍ. Kāyena vācāya va cetasā vā, buddhe kukammaṃ pakataṃ mayā yaṃ, buddho paṭiggaṇhatu accayantaṃ, kālantare saṃvarituṃ va buddhe. Kāyena vācāya va cetasā vā, dhamme kukammaṃ pakataṃ mayā yaṃ, dhammo paṭiggaṇhatu accayantaṃ, kālantare saṃvarituṃ va dhamme. Kāyena vācāya va cetasā vā, saṅghe kukammaṃ pakataṃ mayā yaṃ, saṅgho paṭiggaṇhatu accayantaṃ, kālantare saṃvarituṃ va saṅghe. ຮັບພອນເດີ ເຮົານີ້ບໍ່ຢາກສະໜອງຍາດນຳເລີຍ ບໍ່ຢາກຮັບຮອງ ຖ້າເຮົາຢາກກໍຈຶ່ງຢາກ ໄປນຳ. Yathā vārivahā pūrā paripūrenti sāgaraṃ, evameva ito dinnaṃ petānaṃ upakappati. Icchitaṃ patthitaṃ tumhaṃ khippameva samijjhantu, sabbe pūrentu saṅkappā, cando paṇṇaraso yathā, maṇi jotiraso yathā. Sabbīti ໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ຍາດນຳອຸທິດສ່ວນບຸນກຸສົນເດີ ອິມິນາ ປຸນຍະກັມເມນະ ອຸປັດຊາຍາ ຄຸນຸດຕະລາ ອາຈາລິໂຍປະກາລາ ຈະ ມາຕາປິຕາ ຈະ ຍາຕະກະ ປິຍາ ມາມັງ ສຸລິໂຍ ຈັນທິມາ ລາຊາ ກຸນາວັນຕາ ນາລາປິ ຈະ ບຣະມາ ມາລາ ຈະ ອິນທາ ຈະ ກາລາ ຈະ ເທວະຕາ ຍາ ພະພຸດທະສາສະໜາ ມອບຫຼໍ່ເລື່ອງການກະທຳ ເດ້ ຫຼໍ່ເຊື່ອໃນກຳ ເຊື່ອການກະທຳເດ້ ຈະເຊື່ອມົງຄຸນຕື່ນຂ່າວ ເລື່ອງເລົ່າທີ່ສັກສິດແລະ ດຽວນີ້ແທ້ຢາກເປັນພະສາລະປະໂຫຍດນາຍສັກສິດ ດຽວແທ້ຢາກຝາກຢາກໄວ້ ທັງໆທີ່ເດ້ວັດອາວາ ແລ້ວກະໃນຂອງເຮົາເຊື່ອຄຸນຕື່ນຂ່າວ ຄວາມສັກສິດໃນໂລກນີ້ບໍ່ມີ ແຕ່ຄວາມສັກສິດໃນໃຈເດ້ ມັນເປັນປ່ຽນ ເປັນຈັ່ງສັກສິດ ສັກສິດເດ້ ເຈົ້ານີ້ ເຊື່ອກັບເຊື່ອກຳ ເຊື່ອຄຸນຕື່ນຂ່າວ ເຊື່ອໃນການກະທຳເດ້ ແບບມາ ແຕ່ມັນມຸ່ງໝັ້ນໂດຍຈິດໂດຍໃຈແທ້ໆ ການທີ່ຊິແຕ່ງວຽກແຕ່ງງານ ກໍອັນກໍອັກຄວາມສຸກ ອັນກໍເບື້ອງກຸມົນຊົງ ພະພຸດທະເຈົ້າເພິ່ນກໍສອນ ແປງທົ່ງຂຶ້ນນີ້ ເພິ່ນກໍສອນລອບມາ ໜຶ່ງ ເພິ່ນວ່າ ອັນກຸມັນຂະຫຍັນພຽນ ອັນເດຈໍ ຈໍໂລດ ທຸກໆວຽກ ທຸກງານທີ່ໄດ້ແຕ່ງ ປະການທີໜຶ່ງ ເພິ່ນພ້ອມດ້ວຍຄວາມຈໍນີ້ແຫຼະ ຈໍແຕ່ງ ຈໍຢາກ ຈໍກາຍ ຊຶ່ງເປັນຄຸນປະໂຫຍດຕໍ່ເດນະ ໃນເດຂອງເຮົາປະກອບອັນທີໜຶ່ງ ອັນທີສອງ ອັນເດຂອງເພິ່ນຮັກສາກຸມົນຊົງ ຊັບສົມບັດເດເພື່ອນ ແຕ່ອັນກໍຕົກເຫຍເສຍຫາຍຢູ່ຫັ້ນແຫຼະ ແຕ່ວ່າມັນບໍ່ເລີກບໍ່ຖືກບໍ່ຕ້ອງນະ ປະການທີສອງຢ່າງກໍດີນະ ປະການທີສາມ ຂອງເຮົາອັນເດນີ້ ຄົບເຢາະຄົບບຶງ ໂປະເຢາະໂປະບຶງ ເຖິງມັນເລີກ ສາມາດຊ່ວຍເຫຼືອເດເພື່ອນ ສາມາດປົກປິດເດໃນຍາມທີ່ທຸກໄດ້ຈົນ ຊ່ວຍເຫຼືອເດຍາມທີ່ໄພພິບັດຕ່າງໆ ເຢາະມາບຶງເຢາະແຕ່ຕ້ອງຊ່ວຍເຫຼືອເຢາະເພື່ອນ ຕ້ອງຊ່ວຍເຢາະເພື່ອນ ຕ້ອງປົກປິດເຢາະ ອັນນີ້ພວກເຮົາມາເຢາະມາບຶງແທ້ໆ ຍາມໄປຈຸໄດ້ວ່າ ແປນເຢາະແຍງເຢາະ ຈ່ອຍເຢາະ ອັນນີ້ພວກເຮົາມາເຢາະມາບຶງແທ້ໆ ອັນເຢາະ ຄັນວ່າເຢາະເດ ເມື່ອປະຈ່ອຍເຢາະ ແນ່ຍາມເບີຍາມມາເຕັມ ຍາມຈຸຍາມວ່າຫຼາຍນະ ແລ້ວຈາກນີ້ມາເຢາະທຽມເດ້ ແລ້ວກໍມາເຢາະແທ້ ເຢາະແທ້ນີ້ສາມາດທີ່ຈະປ້ອງກັນເຢາະເບືອນຂອງເຮົາຊີວິດຢ່າງສະໝ່ຳສະເໝີ ຫາກສະໝຸດຊົງເບືອນສິບ ໃຈມັນອຸ່ນມາຂຶ້ນການສຶກສາເດັກເດັກກ່ອນເດ້ ຈະໄດ້ພວກເຮົາການຮັກຊີວິດສະໝ່ຳສະເໝີ ດະຟືດເຄື່ອງ ດະຂີ້ຖີ່ເບັງ ດະປະຢັດເບັງ ແລ້ວກໍດະແຕ່ງຟຸມເຟືອຍເບັງເດ້ ໃນການຮັກຊີວິດ. ດັ່ງນັ້ນ ມັນຄືເຮົາດະແຕ່ງອັນລາຍຈ່າຍເດ້ໆ ນີ້ກໍຖ້ວມລາຍຮັບ ຈົ່ງແຕ່ງອັນລາຍຮັບເດ້ໆ ນີ້ກໍຖ້ວມລາຍຈ່າຍສະເໝີ. ອັນນີ້ເຮົາທີ່ໄດ້ຈາກຄວາມຮຸ່ງເຮືອງ ຈາກການພັດທະນາຢ່າງເລື້ອຍໆ ແລ້ວກໍປ່ຽນສະໄໝນະ ຈາກນີ້ເຮົາແຕ່ງປະກອບດ້ວຍທຳສີ່ປະການ ຈາກນີ້ພະພຸດທະເຈົ້າມອບການທີ່ເດັດ ສະມັງຄັງມັງມີ ຈາກນີ້ ສຳເລັດ ກໍເອົາແຕ່ງ